ການແຂ່ງຂັນບານເຕະຊາຍໃນງານມະຫະກຳກິລາຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ຮອບແປດທີມສຸດທ້າຍ ແຂ່ງຂັນໃນວັນທີ 20 ພະຈິກຜ່ານມາ, ໂດຍໄດ້ແຂ່ງພ້ອມກັນທັງສີ່ສະໜາມ, ໂດຍຄູ່ທີໜຶ່ງ ແຂ່ງຢູ່ສະໜາມກິລາແຫ່ງຊາດຫຼັກ 16 ສະໜາມນອກ ເຈົ້າພາບນະຄອນຫຼວງວຽງຈັນ ພົບກັບແຂວງເຊກອງ, ເຊິ່ງຄູ່ນີ້ເປັນທາງເຈົ້າພາບນະຄອນຫຼວງວຽງຈັນ ເກມເໜືອກວ່າ ສາມາດເອົາຊະນະເຊກອງໄປໄດ້ 1 ຕໍ່ 0 ຜ່ານເຂົ້າຮອບສີ່ທີມສຸດທ້າຍ. ຄູ່ທີສອງ ແຂ່ງຂັນກັນຢູ່ສະໜາມກອງທັບຫຼັກ 5 ທີມກະຊວງປ້ອງກັນຄວາມສະຫງົບ ຫຼື ປກສ ເອົາຊະນະແຂວງຫຼວງນ້ຳທາໄປໄດ້ 2 ຕໍ່ 0 ຜ່ານເຂົ້າຮອບໄປພົບກັບນະຄອນຫຼວງວຽງຈັນເຈົ້າພາບ. ສ່ວນຄູ່ທີສາມ ແຂ່ງຂັນຢູ່ສະໜາມລ້ານຊ້າງ ບ້ານໜອງໄຮ ເມືອງຫາດຊາຍຟອງ, ແຂວງອັດຕະປືຊະນະແຂວງອຸດົມໄຊແບບຂາດລອຍ 3 ຕໍ່ 0 ເຂົ້າຮອບສີ່ທີມສຸດທ້າຍ ໄປພົບກັບແຂວງຄຳມ່ວນ ທີ່ຊະນະແຂວງຈຳປາສັກ ດ້ວຍການດວນຈຸດໂທດແບບພິກລັອກ 3 ຕໍ່ 2 ປະຕູ. ໂດຍຄູ່ນີ້ແຂ່ງຂັນຢູ່ສະໜາມກາງ ມຊ ເປັນອີກຄູ່ທີ່ດຸເດືອດ ແລະ ລຸ້ນກັນຢ່າງມັນ, ໂດຍແຂ່ງຂັນຈົບ 90 ນາທີ ສະເໝີ 1 ຕໍ່ 1 ຕ້ອງໄປດວນຈຸດໂທດ, ແຕ່ແຂວງຄຳມ່ວນເຮັດໄດ້ດີກວ່າ ຊະນະແຂວງຈຳປາສັກໄປ 3 ປະຕູຕໍ່ 2. ຈາກຜົນງານຂອງນັກຮັບແຂວງຄຳມ່ວນ ຊ່ວຍເຊບສາມປະຕູ ພາແຂວງຄຳມ່ວນພິກລັອກຜ່ານເຂົ້າຮອບສີ່ທີມສຸດທ້າຍ. ຫຼັງຈາກຜົນການແຂ່ງຂັນໄດ້ສີ່ທີມຜ່ານເຂົ້າຮອບ, ແຟນບານ ແລະ ນັກວິເຄາະຫຼາຍທ່ານກໍຍົກໃຫ້ທີມເຈົ້າພາບນະຄອນຫຼວງວຽງຈັນເປັນເຕັງແຊ້ມໃນລາຍການນີ້, ໂດຍສະເພາະທາງຄະນະສະຫະພັນບານເຕະນະຄອນຫຼວງວຽງຈັນ, ທ່ານ ບຸນມີ ຫຼ່ຽມໄຊຍະຈັກ ຮອງປະທານສະຫະພັນຜູ້ຊີ້ນຳກິລາບານເຕະຊາຍ ກໍໄດ້ໃຫ້ສຳພາດເຖິງສະຖານະການໃນປັດຈຸບັນວ່າ ທີມນະຄອນຫຼວງວຽງຈັນຕ້ອງໄດ້ນຳເອົາຄວາມຜິດພາດນັດຜ່ານມາໄປປັບປຸງເກມການຫຼິ້ນຫຼາຍຢ່າງເພີ່ມຕື່ມ ແລະ ບໍ່ປະໝາດເດັດຂາດໃນຮອບຕໍ່ໄປ. ເຈົ້າ ສະບາຍດີເນາະ, ຂ້າພະເຈົ້າທ່ານ ບຸນມີ ຫຼ່ຽມໄຊຍະຈັກ ຮອງປະທານສະຫະພັນບານເຕະນະຄອນຫຼວງເນາະ, ຊີ້ນຳບານເຕະ. ໃນມື້ນີ້ພວກເຮົາກະຖືວ່າພາກພູມໃຈຫຼາຍ ທີ່ວ່າພວກເຮົາໄດ້ເຂົ້າຮອບສີ່ທີມແລ້ວເນາະ, ເຊິ່ງນະຄອນຫຼວງເຮົາເຈີກັບແຂວງເຊກອງ, ແຕ່ວ່າເກມກະຄູ່ຄີສູສີເນາະ, ຊະນະກະບໍ່ເຖິງວ່າຂາດລອຍ 1 ປະຕູຕໍ່ 0 ກະລຸ້ນເຕັມທີ່ເນາະເຈົ້າ. ໃນມື້ນີ້ຕາມເປົ້າໝາຍເຮົາກະຄິດວ່າຈະຊະນະຫຼາຍກວ່ານີ້, ແຕ່ວ່າກະຖືວ່າຫຼຸດເປົ້າໝາຍຢູ່ໜ້ອຍໜຶ່ງເນາະ, ເພາະວ່າມັນກະໄລຍະຜ່ານມາພວກເຮົາກະຊ້ອມແຕ່ເດີ່ນຫຍ້າທຽມ ແລ້ວກະເຕະແຕ່ເດີ່ນຫຍ້າທຽມ, ມື້ນີ້ມາເຈີເດີ່ນຫຍ້າແທ້ກະຢາກມີຜິດພາດຢູ່ໜ້ອຍໜຶ່ງເນາະ, ແຕ່ກະຊິໄດ້ກັບໄປປັບປຸງແກ້ໄຂໃນຈຸດທີ່ມັນບົກຜ່ອງເນາະ, ທີ່ວ່າພວກເຮົາຕໍ່ໄປກະຊິໄດ້ເຕະເດີ່ນຫຍ້າແທ້ແລ້ວບາດນີ້ເນາະ, ຊິບໍ່ໄດ້ໃຊ້ຫຍ້າທຽມລະ. ໃນຕອນນີ້ເນາະ ເຂົ້າມາຮອບສີ່ທີມແລ້ວ ແຕ່ລະທີມກະປະໝາດບໍ່ໄດ້ ເພາະວ່າຮອບນີ້ກະເປັນຮອບເລິກເນາະ, ກະທາງພວກເຮົາກະ ທີມຂອງນະຄອນຫຼວງຂອງພວກເຮົາກະມີຄວາມພ້ອມເນາະ, ກະຖືວ່າເຕັມຮ້ອຍ, ແຕ່ວ່າເຮົາບໍ່ປະໝາດຄູ່ຕໍ່ສູ້ ເພາະວ່າຄູ່ຕໍ່ສູ້ກະເຮັດວຽກບ້ານມາໄດ້ດີເນາະ. ກ່ອນຊິມາເຖິງຮອບສີ່ທີມນີ້ກະບໍ່ແມ່ນເລື່ອງທຳມະດາເນາະ, ເພາະສະນັ້ນແຫຼະ ທຸກສິ່ງທຸກຢ່າງພວກເຮົາຊິໄດ້ໄປປຶກສາກັບຄະນະຄູຝຶກ ແລະກະນັກກິລາ ບໍ່ໃຫ້ປະໝາດໃນການລົງແຂ່ງແຕ່ລະນັດ ເຮັດເຕັມທີ່ເນາະ. ມີແຕ່ເຮົາຢາກຂໍໃຫ້ພີ່ນ້ອງປະຊາຊົນນະຄອນຫຼວງ, ການນຳນະຄອນຫຼວງ, ພາກສ່ວນທີ່ກ່ຽວຂ້ອງ, ມັນເປັນຮອບເລິກແລ້ວເນາະ, ກະເປັນຮອບສີ່ທີມແລ້ວ, ຢາກຝາກຕິດຕາມມາຊົມມາເຊຍໃນນາມເຮົາເປັນເຈົ້າພາບເນາະ, ກະຢາກໃຫ້ມັນຄຶກຄື້ນ, ໃຫ້ມີຂະບວນການຟົດຟື້ນ ແລ້ວກະໃຫ້ມັນເຕັມໄປດ້ວຍກອງເຊຍ ທີ່ວ່າແນມໄປທາງໃດກະເຫັນກອງເຊຍນະຄອນຫຼວງຂອງພວກເຮົາ, ເຮັດໃຫ້ກຳລັງໃຈຂອງນັກກິລາ ແລະ ຄູຝຶກຄະນະພວກເຮົາໃຫ້ມີກຳລັງໃຈຂຶ້ນຕື່ມເນາະເຈົ້າ. ຂ້າພະເຈົ້າຊື່ ແກ້ວ ວຽງເພັດ ລິດທິເດດ ນັກກິລາຂອງນະຄອນຫຼວງວຽງຈັນ. ສຳລັບເກມມື້ນີ້ກະເປັນເກມທີ່ຍາກເນາະ, ເພາະວ່າເປັນຮອບນັອກເອົາ ເປັນຮອບແປດທີມ, ເຊິ່ງທັງສອງທີມກະພະຍາຍາມໃນການທີ່ຢາກຈະຜ່ານເຂົ້າຮອບຕໍ່ໄປເນາະ ເພື່ອໄຊຊະນະ ແລ້ວກະເພື່ອເປັນແຊ້ມຊີ້ນະ. ກະຖືວ່າເປັນເກມທີ່ຍາກ ອຶດອັດເນາະ, ທັງສອງທີມກະຫຼິ້ນໃນແທັກຕິກຂອງຕົວເອງຊີ້ນະ, ແຕ່ວ່າກະດີໃຈມື້ນີ້ເຮົາຊະນະໄດ້ຊີ້ນະ. ບໍ່ມີຄວາມຫຍຸ້ງຍາກຫຍັງກ່ຽວກັບສະໜາມດ້ວຍ ເພາະວ່າສະໜາມຫຼັກ 16 ກະຫຼາຍຄົນກະໄດ້ມາຊ້ອມມາແຂ່ງຂັນຄືກັນ. ເຮົາກະພະຍາຍາມຊ້ອມກ່ຽວກັບເລື່ອງການຍິງປະຕູເນາະ, ແຕ່ວ່າມາຄູ່ຕໍ່ສູ້ກະມີແທັກຕິກຂອງເຂົາໃນການຮັບຊີ້ນະ, ເຊິ່ງເຂົາເຈົ້າກະເຮັດວຽກໄດ້ດີຫຼາຍຊີ້ນະ. ແຕ່ເຮົາກະຕ້ອງພະຍາຍາມຄິດຄົ້ນຮູບແບບໃນການທີ່ເຮົາຈະເອົາຊະນະຄືກັນຊີ້ນະ. ມີຄວາມໝັ້ນໃຈເພີ່ມຂຶ້ນຫຼາຍເນາະ ທັງນັກກິລາຂອງເຮົາທຸກຄົນ, ເພາະວ່າໄປຮອດຮອບສີ່ທີມແລ້ວ ເຮົາບໍ່ສາມາດເລືອກທີມໄດ້ແລ້ວເນາະ. ພົບກັບໃຜເຮົາກໍຕ້ອງໄດ້ແຂ່ງຊີ້ນະ ເພື່ອເປົ້າໝາຍນັ້ນຄືແຊ້ມຂອງເຮົາ. ກໍຢາກເຊີນຊວນແຟນບານຊາວນະຄອນຫຼວງ ແລ້ວກະຕ່າງແຂວງດ້ວຍເນາະ ມາຮ່ວມເຊຍຮ່ວມຊົມ ເປັນກຳລັງໃຈກັບນັກກິລາສຳລັບນະຄອນຫຼວງວຽງຈັນເກມ. ສຳລັບຮອບຕໍ່ໄປ, ຮອບສີ່ທີມສຸດທ້າຍ ຫຼື ຮອບຮອງຊະນະເລີດ ແມ່ນຈະຈັດຂຶ້ນໃນວັນທີ 22 ພະຈິກ ເລີ່ມແຕ່ເວລາ 14 ໂມງ 30 ນາທີເປັນຕົ້ນໄປ ຢູ່ສະໜາມກິລາຫຼັກ 16 ນະຄອນຫຼວງວຽງຈັນເຈົ້າພາບຈະພົບກັບ ປກສ ແຂ່ງສະໜາມນອກ, ສ່ວນຄູ່ແຂວງຄຳມ່ວນພົບກັບແຂວງອັດຕະປື ແຂ່ງຂັນຢູ່ສະໜາມໃນ. ສ່ວນບານເຕະຍິງກໍໄດ້ຄູ່ຊິງຫຼຽນຄຳເປັນທີ່ຮຽບຮ້ອຍ ຫຼັງຈາກຈົບຮອບເກັບຄະແນນ ເຈົ້າພາບນະຄອນຫຼວງວຽງຈັນເປັນອັນດັບໜຶ່ງ ມີ 12 ຄະແນນ ໄປຊິງຫຼຽນຄຳກັບແຂວງໄຊຍະບູລີ ທີ່ຢູ່ອັນດັບສອງ ມີ 6 ຄະແນນເທົ່າກັບແຂວງຈຳປາສັກ ແລະ ແຂວງສາລະວັນ. ແຕ່ລູກໄດ້ເສຍດີກວ່າ ຈຶ່ງໄດ້ສິດເຂົ້າໄປຊິງຊະນະເລີດ, ສ່ວນແຂວງຈຳປາສັກໄດ້ອັນດັບທີສາມ ໄດ້ຮັບຫຼຽນທອງ ທີ່ມີຄະແນນເທົ່າກັບແຂວງສາລະວັນ ແຕ່ມີລູກໄດ້ເສຍດີກວ່າ. ນະຄອນຫຼວງວຽງຈັນເກມ.